ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ຈະມາສອນວິທີການດາວໂຫຼດຟອນເນາະ ກໍຄືຟອນຕົວໜັງສືລາວເນາະ ຄືແບບນີ້ເນາະທຸກຄົນ. ດຽວເຮົາຈະໃຫ້ເບິ່ງເນາະ ແບບນີ້ເນາະ. ດຽວເຮົາຟອນຕົວໜັງສືລາວ ເຮັດໃຫ້ມັນງາມໆເນາະ. ດຽວເຮົາຈະມາສອນວິທີການດາວໂຫຼດຟອນມາໃສ່ອັນນ່າ ໃນແອັບ CapCut ແບບຟຣີໆເລີຍເນາະ. ກ່ອນຈະເບິ່ງຄລິບ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເນາະ. ກ່ອນອື່ນໃຫ້ທຸກຄົນຄລິກເຂົ້າໄປ ເຂົາວ່າເອີ້ນວ່າຫຍັງວະ Factory ເຮົາກະບໍ່ເກັ່ງພາສາອັງກິດເດ້ເນາະ. ຈິເຂົ້າໂຕນີ້ກ່ອນເນາະ iPhone ເນາະ ແລ້ວກໍໂຕນີ້ເຮົາລັອກອິນແລ້ວເນາະ. ດຽວເຮົາພິມແບບນີ້ເນາະ ຟຣີ ແລ້ວກໍຟຣີ ຟຣີຟອນ ຟອນລາວ ຟອນ ຂຽນແບບນີ້ເນາະ ຟຣີລາວຟອນອອນລາຍ ເຮົາກໍຄລິກເຂົ້າໄປ ມັນຈະເຫັນແບບນີ້ເນາະ. ໃຫ້ເຮົາເລືອກເບິ່ງວ່າເຮົາຈະເອົາແບບໃດເນາະ. ສົມມຸດວ່າມັນມີທີໜຶ່ງ ຕົວທີໜຶ່ງແບບນີ້ ໃຫ້ເຮົາເລືອກເດ້ ມີຫຼາຍເດ້. ສົມມຸດວ່າເຮົາມັກໂຕນີ້ ຫຼືວ່າໂຕນີ້ເນາະ ເຮົາມັກແບບໜັງສືໂຕນີ້ ເຮົາກໍຄລິກເຂົ້າໄປໂຕນີ້ ແລ້ວກໍຄລິກບ່ອນດາວໂຫຼດເນາະ ແບບນີ້ເນາະ. ແລ້ວກໍຄລິກບ່ອນໂຕນີ້ ດາວໂຫຼດ ແລ້ວກໍຄລິກດາວໂຫຼດ ໄດ້ແລ້ວເນາະ. ໃຫ້ເຮົາກັບມາ ແລ້ວກໍເຂົ້າບ່ອນໂຕເຄື່ອງເນາະ ໄຟລ໌ໂຕນີ້ເນາະ ເຂົ້າແບບນີ້ ຄລິກເຂົ້າໄປ ທຳການບີບອັດ ເຮົາກໍບີບອັດ ແລ້ວກໍກັບຄືນມາເຂົ້າບ່ອນແອັບ CapCut ສົມມຸດວ່າເຮົາຈະຂຽນເປັນຕົວໜັງສືໂຕນີ້ເນາະ ລອງເອົາ ເອົາໂຕນີ້ເນາະ ແບບນີ້ເນາະ ເຮົາກໍຂຽນໜັງສືຊະ. ສະບາຍດີ ເຮົາກໍຈີ້ໃສ່ບ່ອນຟອນແບບນີ້ ແລ້ວກໍເລື່ອນບ່ອນ ຫາບ່ອນແບບອັກສອນຂອງຊັ້ນ ເຮົາກໍຄລິກເຂົ້າໄປ ແລ້ວມັນຈະມີປຸ່ມເພີ່ມແບບນີ້ເນາະ ເພີ່ມ ແລ້ວກໍກົດແບບອັກສອນຂອງຊັ້ນ ກໍກົດແບບນີ້ ແລ້ວເຮົາກໍກົດບ່ອນດາວໂຫຼດ ແລ້ວກໍກົດບ່ອນລາຍການດາວໂຫຼດ ແລ້ວກໍກົດບ່ອນດາວໂຫຼດ. ມັນຢູ່ບ່ອນຕົວນີ້ເນາະ. ຕົວໃດວະເມື່ອກີ້ນີ້ ຕົວນີ້ເນາະ ເບິ່ງ ແມ່ນຕົວນີ້ແຫຼະ. ດຽວເຮົາລອງຄລິກເຂົ້າໄປ ເລືອກເປີດ ນີ້ ມັນຈະເປັນແບບນີ້ເນາະ. ຖ້າເຮົາຢາກໄດ້ສີງາມໆ ເຮົາກໍໃສ່ສີແບບນີ້ກໍໃສ່ ເຮົາຢາກໄດ້ສີແບບໃດເຮົາກໍໃສ່. ສົມມຸດວ່າເຮົາບໍ່ມັກແບບນີ້ ເຮົາດາວໂຫຼດ ມັນມີຫຼາຍອັນເນາະ ເຮົາກໍປ່ຽນ ປ່ຽນແບບນີ້ກໍໄດ້ ແບບນີ້ ແບບນີ້ກໍໄດ້ເນາະ. ຫຼືວ່າເອົາສີນີ້ກໍໄດ້. ຫຼັງຈາກນັ້ນເຮົາກໍກົດບັນທຶກເນາະ. ສົມມຸດວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ຂໍຂອບໃຈ.